ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະມື້ນີ້ກະພາລູກພາເມຍເຂົ້າມານອນໄຮ່ ຫຼັງຈາກເຂົາເກັບກ່ຽວເຂົ້າໄຮ່ລຽບຮ້ອຍເນາະ, ກໍເລີຍພາລູກພາເມຍມານອນໄຮ່ເນາະ, ປ່ຽນບັນຍາກາດ ເພາະວ່າອາຊີບຊາວໄຮ່ຊາວນາຢ່າງເຮົານີ້ແມ່ນມັກຈະໃຊ້ຊີວິດແບບນີ້ແຫຼະ, ກໍຊິພາລູກພາເມຍມານອນຢູ່ໄຮ່ເນາະ, ຊິລອງປ່ຽນບັນຍາກາດ ຫຼືວ່ານອນຟັງສຽງຈີລີບຈີລໍນີ້ແຫຼະ, ປະມານນັ້ນແຫຼະພີ່ນ້ອງເນາະ. ແລ້ວກະຕອນນີ້ກະເວລາ 5 ໂມງ 5 ໂມງແລງເນາະ, ແລ້ວກະຊິພາລູກພາເມຍນີ້ລອງໄປໃສ່ຝຸ່ນເນາະ ໃສ່ຜັກຂອງເຮົາ ແລ້ວກະຊິເກັບພືດຜັກເລີຍເນາະ ຊິມາເຮັດອາຫານແລງ. ສ່ວນເຂົ້ານີ້ແມ່ນເມຍຕຽມມາແຕ່ບ້ານລຽບຮ້ອຍເນາະ, ເຂົ້ານີ້ແມ່ນເຮົາຈະໜຶ້ງແຕ່ບ້ານແລ້ວເນາະ, ມີແຕ່ເຮົາຊິມາເຮັດອາຫານການກິນຢູ່ນີ້ເນາະ ສຳລັບຄືນນີ້ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ບັນຍາກາດຍາມແລງພີ່ນ້ອງນີ້, ຊ່ວງເຮົາຍ່າງມາເມື່ອກີ້ກະຝົນຕົກນະພີ່ນ້ອງເນາະ, ຊ່ວງເຮົາຍ່າງມາ, ແຕ່ວ່າດຽວນີ້ກະເຊົາແລ້ວເນາະ. ມີແຕ່ເຮົາຊິພາລູກພາເມຍນີ້ ເຮົາຖືກະສອບຝຸ່ນເນາະ ກໍຄືຂີ້ໄກ່ເຮົາເອົານີ້ ແລ້ວກໍໄປໃສ່ຫອມບົວ ໃສ່ຜັກກາດຂອງເຮົາສວນຢູ່ຫັ້ນເນາະ, ແລ້ວເຮົາຊິເກັບຜັກນຳເລີຍເນາະ ເພາະວ່າພໍດີຈັກໜ້ອຍມັນມືດຄ່ຳ ກໍຍາກຊິເຮັດອາຫານແລງນະພີ່ນ້ອງເນາະ. ເຮົາກໍເກັບໄປນຳເລີຍ ພືດຜັກ ກໍມາເຮັດອາຫານແລງ. ສ່ວນນ້ອງແພງແມ່ນຄອຍເຈຍທາງຫຼັງເນາະ, ນ້ອງພອຍກັບແມ່ເຂົາເອົາຝຸ່ນທີ່ເຮົາຈະໃສ່ນີ້ ນີ້ແຫຼະ ຜັກນະ ເຮົາຊິມາໃສ່. ເຮົາຈີມກ່ອນເນາະ ແລ້ວຈຶ່ງໃສ່ຂີ້ໄກ່ຂອງເຮົາ ແລ້ວກໍໃສ່ນີ້ ຫອມບົວຂອງເຮົານຳ. ເຮົາຈະເກັບກ່ອນເນາະພີ່ນ້ອງເນາະ, ຈັກໜ້ອຍໃສ່ນີ້ຢ້ານມີໂຕມັດໂຕຫຍັງເນາະ, ເຮົາຈະເອົາຫອມບົວນີ້ກ່ອນເນາະ ຄ່ອຍຫາເກັບຜັກນຳ. ສ່ວນນ້ອງພອຍກັບແມ່ຂອງເຂົານີ້ໃສ່ຝຸ່ນເນາະ ໃສ່ຜັກ. ເກັບຍອດອຶເນາະ. ຍອດບັກອຶກະບໍ່ຄ່ອຍມີແລ້ວດຽວນີ້ນີ້. ເກັບເລີຍ ໃຫ້ນ້ອງພອຍເກັບພິກພີ່ນ້ອງ. ເກັບເລີຍ ເກັບເບິດຫັ້ນ. ເກັບໝາກແດງຫັ້ນ ໃຫ້ນ້ອງພອຍອີກມາເກັບພິກເນາະ. ໄປ. ນີ້ໆ ເກັບຢູ່ນີ້ ນີ້ໆ ເກັບໝາກສຸກ. ເກັບຍອດບວບ. ຕອນນີ້ກະເມຍເລີ່ມໃສ່ຝຸ່ນເລີຍ ຫຼືວ່າໃສ່ຂີ້ໄກ່ ໃສ່ຜັກຂອງເຮົາ. ນີ້ ໃສ່ນີ້ແຫຼະ ຮອດນີ້ ຜັກກາດ ຫອມປ້ອມ ເຄື່ອງ ໃສ່ແຕ່ລະຕົ້ນເລີຍພີ່ນ້ອງເນາະ. ຈັບກັບມືນີ້ແຫຼະພີ່ນ້ອງເນາະ. ຈັກໜ້ອຍເຮົາກໍເອົາໄປລ້າງກັນ ບໍ່ເປັນຫຍັງ. ນີ້ດອກແກ້ຈີນ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກ ແລ້ວກະເມຍໃສ່ຝຸ່ນໃສ່ຜັກຂອງເຮົາກະລຽບຮ້ອຍ. ຝົນກະມາແລ້ວນີ້ ຝົນຝອຍພີ່ນ້ອງເນາະ. ມື້ນີ້ເຮົາຊິພານ້ອງພອຍນີ້ໄປລ້າງພືດຜັກ ຫຼືວ່າລ້າງຖ້ວຍບ່ວງເນາະ. ເອົາໄປນ້ອງພອຍ ຖືໝໍ້ຫັ້ນໄປ. ອັນນີ້ ເຢີ ບີຈົກຍັງສະດັບ ຍັງກະດັກປຣິກ ກະດັກປຣິກ. ອະໄດລະຕິລອຍ ນ້ອງພອຍລ້າງໝໍ້. ຕອນນີ້ເຮົາກະລ້າງພືດຜັກຂອງເຮົາລຽບຮ້ອຍ ເຮົາຊິເລີ່ມເຮັດອາຫານແລງເລີຍ ເພາະວ່າອັນນີ້ກະໃກ້ຊິມືດໆແລ້ວເນາະ. ນີ້ແຫຼະພີ່ນ້ອງ ມີຊີ້ນໜ້ອຍໜຶ່ງພີ່ນ້ອງ. ອັນນີ້ແມ່ນຊີ້ນຟານພີ່ນ້ອງ ນີ້ ຊີ້ນຟານທີ່ພີ່ນ້ອງແບ່ງມາໃຫ້ເນາະ. ເຮົາຊິຊອຍຊີ້ນຟານນີ້ ແລ້ວກະເອາະ ຫຼືວ່າຂົ້ວກັບຜັກນີ້ແຫຼະ. ນີ້ ເຮົາຊິຂົ້ວກັບຜັກໃສ່ຍອດບັກອຶເນາະ. ກາດກະເລີ່ມມືດລົງ ມືດລົງແລ້ວພີ່ນ້ອງເນາະ. ໃສ່ດີ ສາສາມ ຊອຍຫອມແດງ ຊອຍຫອມແດງ ນີ້ຊອຍຫອມແດງ ຊອຍຫອມແດງ ນີ້ຊອຍລາວ ຊອຍຊີ້ນ ຊອຍຊີ້ນ ໃສ່ຜັກ ເອົາກັບໄປໃຫ້ ບໍ່ໄດ້ເດັດ ກັບໄປ ເຮົາຈະຄ້າງໝໍ້ຂອງເຮົາເລີຍເນາະ ຄ້າງໃຫ້ນ້ຳມັນແຫ້ງກ່ອນ ຈຶ່ງໃສ່ນ້ຳມັນ. ບັດນີ້ເຮົາຈະໃສ່ນ້ຳມັນເນາະ ໃສ່ໜ້ອຍໜຶ່ງນ້ຳມັນ ໃສ່ນ້ຳມັນ ໃສ່ນ້ຳມັນ ບັດນີ້ເຮົາຈະໃສ່ບັກພິກ ຫົວສີໄຄ ກະທຽມ ເຮົາຕຳເນາະ. ບັດນີ້ເຮົາຈະໃສ່ຊີ້ນຂອງເຮົາເລີຍເນາະ. ໂອ້ ລືມພີ່ນ້ອງເນາະ ໃສ່ຫອມແດງກ່ອນພີ່ນ້ອງເນາະ ໃສ່ຫອມແດງ ໃສ່ຊີ້ນ ຊີ້ນນີ້ກະໃສ່ຄືກັນພີ່ນ້ອງ ນ້ອງພອຍບອກໃສ່ຊີ້ນ ນີ້ເຮົາຈະເອົາຊີ້ນອີກໃສ່ ໃສ່ຊີ້ນ. ວັນນີ້ເຮົາຈະມາໃສ່ເກືອແປ້ງນົວອີກເນາະ. ບັນຍາກາດກະມືດລົງ ມືດລົງແລ້ວ ພໍດີສຳເລັດ ເຮົາເຮັດອາຫານນີ້ກະພໍດີຄ່ຳຈັກໜ້ອຍ. ເຮົາຂົ້ວແລ້ວມັນຈະເປັນແບບນີ້ເນາະ ສີມັນ ນີ້ ບັດນີ້ເຮົາຈະໃສ່ນ້ຳລ້າງຄົກເລີຍເນາະພີ່ນ້ອງເນາະ ໃສ່ນ້ຳລ້າງຄົກ ປະມານນີ້ແຫຼະພີ່ນ້ອງເນາະ. ບັດມັນເດືອດ ເດືອດຂຶ້ນອີກຈັກໜ້ອຍຈຶ່ງໃສ່ຜັກເນາະພີ່ນ້ອງເນາະ. ນ້ອງພອຍນີ້ມັກໃຊ້ແພນີ້ເນາະພີ່ນ້ອງເນາະ. ພີ່ນ້ອງເຫັນແຕ່ລະຄລິບນີ້ ນ້ອງພອຍນີ້ມັກໃສ່ແພແບບນີ້ໃສ່ຫົວນະ ແນວອື່ນນີ້ບໍ່ຫຼິ້ນນະພີ່ນ້ອງ. ເອົາ ຍັງນ້ອຍ ແພ ແພສິບ. ບັນຍາກາດກະມືດເຂົ້າ ມືດເຂົ້າແລ້ວພີ່ນ້ອງເອີຍ. ສຽງແມງຊອນແມງຫຍັງກະເລີ່ມຮ້ອງແລ້ວບາດນີ້. ບາດນີ້ເຮົາຈະໃສ່ຜັກຂອງເຮົາເລີຍເນາະ ພີ່ນ້ອງເນາະ. ເຮົາໃສ່ນ້ຳຊິຫຼາຍໆໜ້ອຍໜຶ່ງພີ່ນ້ອງເນາະ ພໍໄດ້ສົດນ້ຳ. ຊີ້ນຟານມັນຈະສີແບບນີ້ແຫຼະ ເວລາເຮົາຂົ້ວເຮົາຫຍັງ. ສີດຳໆມັນອອກເນາະ ສີດຳໆ. ຊອຍຫອມບົວ ຕອນນີ້ກະມືດເຂົ້າແລ້ວພີ່ນ້ອງເນາະ. ຕອນນີ້ກະຊິມືດໆແລ້ວເນາະ ແຕ່ວ່າໄຟຂອງເຮົາກະໄດ້ຕຽມມາເນາະ ກະໄປໄຟຂອງເຮົາເລີຍ. ບາດນີ້ເຮົາຈະໃສ່ສຸດທ້າຍຫອມບົວເນາະພີ່ນ້ອງເນາະ. ລຽບຮ້ອຍພີ່ນ້ອງເນາະ ສຳລັບອາຫານແລງຂອງເຮົາ. ນີ້ເຮົາຈະໄຕ້ໄຟຂອງເຮົາເລີຍເນາະພີ່ນ້ອງເນາະ. ນີ້ເຮົາຈະເທນ້ຳອີກພີ່ນ້ອງ. ລຽບຮ້ອຍ ສຳລັບອາຫານແລງຂອງເຮົາ. ຕອນນີ້ກະລຽບຮ້ອຍ ແຕງເຂົ້າຂອງເຮົາ ຂົ້ວຊີ້ນຟານເນາະພີ່ນ້ອງ ໃສ່ຍອດບັກອຶເນາະ ແລ້ວກະຕິບເຂົ້າເອົາມາຈາກບ້ານນີ້ ເຮົາບໍ່ໄດ້ໜຶ້ງຢູ່ນີ້ເນາະ ໜຶ້ງຈາກບ້ານ ຕິບເຂົ້າມັນຕົ້ນເນາະພີ່ນ້ອງ ເປີດໃຫ້ເບິ່ງເລີຍເນາະ ນີ້ ເຂົ້າປະສົມມັນຕົ້ນເນາະພີ່ນ້ອງເນາະ. ລຽບຮ້ອຍສຳລັບອາຫານແລງຂອງເຮົາ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບາດນີ້ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ກິນເຂົ້າແລງນຳກັນ ຢູ່ຖຽງໄຮ່ຄືເກົ່າພີ່ນ້ອງ. ເອົາ ນ້ອງພອຍ ເອີ້ນລຸງປາມາກິນເຂົ້າ ກິນເຂົ້າທ່ຽງກັນ. ອ້າຍ ເຂົ້າທ່ຽງບໍ່ນີ້ ເຂົ້າແລງ ເຂົ້າແລງນຳກັນ. ເອີ ກິນເຂົ້າຢູ່ຖຽງໄຮ່ ເອີ ກິນເຂົ້າຢູ່ຖຽງໄຮ່. ກິນເຂົ້າຢູ່ຖຽງໄຮ່. ເອີ. ເອີ ຈ້າ. ນີ້ນ້ອງພອຍຫົດເລີຍ. ນ້ອງພອຍນີ້ສົດແຕ່ນ້ຳເອົາ ຕອນນີ້ບໍ່ເອົາອີກນ້ອງພອຍ. ບໍ່ເອົາບໍ່ຕອນນ້ອງພອຍ? ນີ້ໆໆ ເອົາກິນຕອນນີ້ ເອີ ກິນບາດນີ້. ອ້າວ ເກັບບາດນີ້ ເກັບ ເອີ. ສ່ວນນ້ອງແພງນີ້ນອນ. ສ່ວນນ້ອງແພງນີ້ນອນ. ຕອນນີ້ເຮົາກະກິນເຂົ້າກິນນ້ຳກະລຽບຮ້ອຍ. ນ້ອງແພງກະຕື່ນແລ້ວເນາະ. ມື້ນີ້ຂ້ອຍຊິລອງໄປເຍືອງເບິ່ງ ລອບໆ ວ່າຖຽງໄຮ່ນີ້ແຫຼະ ບັນຍາກາດຕາມຖຽງໄຮ່ເນາະ ວ່າເຮົາຊິພໍ້ຫຍັງເຫັນຫຍັງ ເຮົາຊິລອງຫາເຍືອງຕາມນີ້ແຫຼະ. ແລ້ວກະຈັກໜ້ອຍຈຶ່ງມາແປງບ່ອນນອນບ່ອນຢູ່ເນາະ ແລ້ວກະຈຶ່ງມານອນ. ຕອນນີ້ກະ 7 ໂມງຫຍັງແລ້ວເນາະ. ໂອ້ ພີ່ນ້ອງນີ້ ຝົນນະພີ່ນ້ອງນີ້ ຝົນຟອຍແຫຼະມານະພີ່ນ້ອງເນາະ. ບັນຍາກາດຕາມສວນອ້ອຍພີ່ນ້ອງເນາະ. ຝົນຟອຍແລ້ວພີ່ນ້ອງເນາະ. ເຮົາລອງຫາເຍືອງເບິ່ງ ຊິມີບໍ່ຂຽດບໍ່. ຝົນຟອຍ ໂອ້ ພີ່ນ້ອງເອີຍ ຝົນກໍມາແລ້ວ. ໂອ້ ຝົນກຳລັງມາພີ່ນ້ອງເອີຍ. ຝົນແລ້ວພີ່ນ້ອງເອີຍ ສົງໄສຝົນຕົກທັງຄືນເລີຍຈັກໜ້ອຍ. ໂອ້ ຝົນຕົກພີ່ນ້ອງເອີຍ. ຝົນຊິແຮງແລ້ວພີ່ນ້ອງເນາະ. ມື້ນີ້ເຮົາຊິກຽມເຮັດບ່ອນນອນບ່ອນຢູ່ແຫຼະພີ່ນ້ອງ. ແຕ່ວ່າຝົນຍາມນີ້ກໍບໍ່ເປັນຫຍັງ ເພາະວ່າຕຽງຂອງເຮົາກໍຄ່ອນຂ້າງດີເນາະພີ່ນ້ອງເນາະ ມັນຈະບໍ່ໄດ້ຮົ່ວບໍ່ໄດ້ຫຍັງ ມັນກໍອອກກວ້າງເຕີບແຫຼະ. ດຽວເຮົາຊິແປງບ່ອນນອນບ່ອນຢູ່ເລີຍພີ່ນ້ອງ. ໂອ້ຍ ເຮົາໄກ່ ເອົາດິ ແມ່ງໄກ່ ນົກກິນລຳເດີ ມ່ວນເລີຍ. ຕອນນີ້ກະລຽບຮ້ອຍ ກາງມຸງເນາະພີ່ນ້ອງ. ໂຕນີ້ ນອນ ນອນ ນ້ອງພອຍ ນ້ອງແພງ. ຕອນນີ້ເຮົາກະຊິຕຽມນອນເລີຍເນາະພີ່ນ້ອງເນາະ. ຕຽງກະຊິຕຽງຄົນນີ້ ນອນ ນອນ. ນອນຟັງສຽງຈີລີດຈີລໍພີ່ນ້ອງເນາະ.